ສະບາຍດີທຸກທ່ານ, ນັບຕັ້ງແຕ່ທຣຳຂຶ້ນມາເປັນປະທານາທິບໍດີສະຫະລັດອາເມລິກາສະໄໝທີສອງນີ້, ໂລກໜ່ວຍນີ້ຂອງພວກເຮົາກໍມີແຕ່ເລື່ອງສັບສົນວຸ່ນວາຍ, ເກີດສົງຄາມໄປທົ່ວ. ທຣຳໄດ້ສ້າງວີລະກຳໄວ້ຫຼາຍຢ່າງ, ທັງໆທີ່ຂຶ້ນມາດຳລົງຕຳແໜ່ງສະໄໝທີສອງຍັງບໍ່ທັນຮອດປີຊ້ຳ, ທ່ານຜູ້ຊົມ. ວີລະກຳຂອງທຣຳທີ່ໄດ້ສ້າງໄວ້ໃນໄລຍະບໍ່ຮອດ 1 ປີນັ້ນມີຫຼາຍອີ່ຫຼີ, ທ່ານຜູ້ຊົມ. ບໍ່ວ່າຈະເປັນການຂົ່ມຂູ່ແຄນາດາ ວ່າຈະເອົາແຄນາດາເປັນລັດທີ 51 ຂອງສະຫະລັດອາເມລິກາ, ຂົ່ມຂູ່ເດນມາກຈະຍຶດເອົາເກາະກຣີນແລນມາເປັນຂອງສະຫະລັດອາເມລິກາ, ຈົນສ້າງຄວາມບາດໝາງ ແລະ ສ້າງຄວາມບໍ່ພໍໃຈໃຫ້ກັບທັງເດນມາກ ແລະ ການາດາເປັນຢ່າງຍິ່ງ. ນອກຈາກນັ້ນ, ທຣຳກໍຍັງໄດ້ຂູ່ປານາມາວ່າຈະຍຶດເອົາຄອງປານາມາມາເປັນຂອງຕົນເອງ, ກົດດັນປະເທດປານາມາຕ່າງໆນານາ. ທຣຳໄດ້ສຸມຫົວກັບຢິວອິດສະຣາເອວ ຂ້າລ້າງເຜົ່າພັນຊາວປາເລສໄຕນ໌ ແລະ ໂຈມຕີອີຣານໃນຕາເວັນອອກກາງ. ທຣຳໄດ້ຍຸແຍ່ໃຫ້ບັນດາປະເທດໃນທະເລຈີນໃຕ້ທີ່ມີຂໍ້ພິພາດບັນຫາເກາະຕ່າງໆໃນທະເລຈີນໃຕ້ກັບຈີນນັ້ນ ໃຫ້ຜິດຖຽງກັບປະເທດຈີນ, ໂດຍສະເພາະແມ່ນປະເທດຟີລິບປິນ ແລະ ໄຕ້ຫວັນເປັນຕົ້ນ. ທຣຳບີບບັງຄັບໃຫ້ປະເທດຕ່າງໆໃຫ້ໜີຫ່າງຈາກຣັດເຊຍ ໂດຍໃຊ້ມາດຕະການຂົ່ມຂູ່ທາງດ້ານພາສີຕໍ່ບັນດາປະເທດເຫຼົ່ານັ້ນ. ນອກຈາກນັ້ນ, ທຣຳກໍຍັງໄດ້ເຮັດສົງຄາມການຄ້າ ແລະ ສົງຄາມເຕັກໂນໂລຊີກັບຈີນ, ບີບບັງຄັບໃຫ້ປະເທດອິນເດຍ, ຕຸຍເກຍ ແລະ ຊາດຢູໂຣບອື່ນໆ ເລີກຊື້ນ້ຳມັນຈາກປະເທດຣັດເຊຍ. ທຣຳໄດ້ຂົ່ມຂູ່ປະເທດອັຟການິສຖານໃຫ້ສົ່ງມອບຖານທັບອາວະກາດບາກຣາມໃຫ້ກັບຕົນເອງ, ເຊິ່ງຖານທັບແຫ່ງນີ້ໃນເມື່ອກ່ອນນັ້ນຖືກສະຫະລັດອາເມລິກາຍຶດຄອງເປັນໄລຍະເວລາ 10 ກວ່າປີ ໃນໄລຍະທີ່ສະຫະລັດອາເມລິກາເຂົ້າໄປຍຶດຄອງອັຟການິສຖານນັ້ນ. ຖ້າບໍ່ດັ່ງນັ້ນແລ້ວ, ທຣຳບອກວ່າອັຟການິສຖານຈະເຈີການຕອບໂຕ້ຈາກສະຫະລັດອາເມລິກາຢ່າງໜັກໜ່ວງຢ່າງແນ່ນອນ. ນອກຈາກນັ້ນແລ້ວ, ທຣຳກໍຍັງໄດ້ເຮັດສົງຄາມການຄ້າກັບປະເທດບຣາຊິລ, ປະເທດໂບລີເວຍ, ເຊິ່ງປະເທດທີ່ຕັ້ງຢູ່ໃນລາຕິນອາເມລິກາ. ແຕ່ບຣາຊິລ ແລະ ປະເທດໃນລາຕິນອາເມລິກາຈຳນວນຫຼາຍບໍ່ຍອມກົ້ມຫົວໃຫ້ກັບສະຫະລັດອາເມລິກາ. ແລະ ມາຮອດເວລານີ້, ທຣຳກໍກຳລັງຈະເຮັດສົງຄາມຮຸກຮານຕໍ່ປະເທດເວເນຊູເອລາ ແລະ ປະເທດອີຣານ. ພ້ອມກັນນັ້ນ, ອາເມລິກາພາຍໃຕ້ການນຳຂອງທຣຳນັ້ນ ກໍຍັງໄດ້ຮ່ວມມືກັບອິດສະຣາເອວ ຂ້າລ້າງເຜົ່າພັນຊາວປາເລສໄຕນ໌ ແລະ ຍຶດຄອງດິນແດນຂອງປະເທດປາເລສໄຕນ໌. ພວກເຮົາຈະສັງເກດເຫັນວ່າຄວາມສັບສົນວຸ່ນວາຍ, ຄວາມບໍ່ສະຫງົບສຸກທີ່ມັນເກີດຂຶ້ນໃນໂລກໜ່ວຍນີ້ ລ້ວນແລ້ວແຕ່ແມ່ນເກີດມາຈາກນ້ຳມື ແລະ ການກະທຳຂອງອາເມລິກາທັງນັ້ນ. ເຊິ່ງອາເມລິການັ້ນມັກຂະໜານນາມໃຫ້ກັບຕົນເອງວ່າເປັນຜູ້ພິທັກສັນຕິພາບໂລກ ແລະ ເປັນຕຳຫຼວດໂລກ. ແຕ່ຄວາມຈິງແລ້ວ, ຜູ້ທີ່ຢູ່ເບື້ອງຫຼັງຄວາມບໍ່ສະຫງົບສຸກທຸກຢ່າງ ແມ່ນສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ສະບາຍດີ.